ສະບາຍດີທ່ານຜູ້ຊົມ ຕອນນີ້ເຮົາຊິມາປູກເຫັດ ມາລອງຖືກລອງຜິດນຳກັນວ່າຊິເປັນແນວໃດ. ສະຖານທີ່ຊິປູກເຫັດ ກຳລັງຊິກຽມສະຖານທີ່ປູກ. ສະຖານທີ່ປູກເຫັດ ເປັນການທົດລອງ ທົດລອງເຫັດ ລອງຖືກລອງຜິດ ຖາມເຂົາ ເຂົາບໍ່ບອກສູດ. ກຽມພື້ນທີ່ກ່ອນ. ບໍ່ຢາກບວກອີກບໍ່ພໍ່ ຫຼືຊິປາງຊິເລີຍ ບວກນີ້ ດຽວມັນຊິແປງໃໝ່ໃຫ້ມັນແໜ້ນ. ເນາະທ່ານຜູ້ຊົມ ຫຼັງຈາກທີ່ກຽມແລ້ວວ່າຊິເຮັດທຳອິດ ວ່າຊິເຮັດບ່ອນນີ້ ວັນນີ້ມີບຸແລງໄຟ ກໍເລີຍຍ້າຍມາເຮັດບ່ອນນີ້ຊະ ຂຸດຂຸມແລ້ວ. ຕອນນີ້ກຳລັງກຽມດັກທີ່ຈະລ້ອມເນາະ ເພາະວ່າເຮົາຊິເອົາໜັງຕົວນີ້ນີ້ລ້ອມ ເຮັດເປັນ ຕາມແຈຕົວນີ້ ຕາມແຈນີ້ ຕາມໄປຫົກຫຼັກ ການທົດລອງຊື່ ເຮັດແບບທົດລອງວ່າມັນຊິຫຼາຍສ່ຳໃດ ປູກເຫັດເຟືອງ ກຳລັງຂຸດ ທົດລອງຊື່ ຖ້າມັນໄດ້ຜົນ ຖ້າມັນໄດ້ຜົນ ເຮົາກໍຊິຂະຫຍາຍ ຂະຫຍາຍ ຂະຫຍາຍອອກເວລາເຮັດເຕັມ ເຮົາຊິຂຸດອີກບັດນີ້ ຂຸດ ແລ້ວກໍຂ້າເຊື້ອດິນ ປູກ ປູກເຫັດ ປູກເຂົ້າ ເອົາໄປກິນກ່ອນ ເອົາໄປສ່ຳນີ້ ຊິເບິດມື້ ຂຸດດິນ ຂຸດຟັນໄວ້ ນີ້ຄືສາ ລ້ຽງປາໄດ້ນີ້ ສານີ້ ແຕ່ລະນ້ຳມັນຈະຂຸ່ນຈັກໜ້ອຍ ລ້ຽງປາ ລ້ຽງເປັດ ເປັດກໍລ້ຽງຢູ່ ແຕ່ວ່າເຂົາລັກເບິດເດ້ ໄປສັ່ງເອົາດີ ຄົນລ້ຽງບໍ່ໄດ້ກິນ ຄົນກິນບໍ່ໄດ້ລ້ຽງ. ໄປ ຊິມາກຽມອີກຕໍ່ໄປ ຊິເປັນແນວໃດ ດຽວຊິອັບເດດໃຫ້ເບິ່ງນຳກັນເນາະ. ໃສ່ດັກໃຫຍ່ບໍ່? ສອງອັນ ສອງອັນໃສ່ແຈບໍ່? ຕົວນີ້ໃສ່ແຈ ໃສ່ແຈ ໜ້ອຍໃສ່ຂ້າງ ໃສ່ຂ້າງນີ້ ສອງອັນນີ້ ໃຫຍ່ໃສ່ຫັ້ນ ໂອເຄ ມີແຜນວ່າຊິເຮັດເຮືອນຢູ່ບ້ານ ບ່ອນກໍ່ເຟືອງເນາະ ເຮັດໃສເປັນສະໄຕບ້ານສວນເນາະ ເຮັດໃຫ້ນ້ຳມັນໃສບັດນີ້ ອັບເດດເທື່ອໜ້ອຍ ບໍ່ທັນມີງົບຊ່ວງນີ້ ໄດ້ເປັນແຜນຢູ່ ແຜນດົມໆແດງໆ ແຕ່ວ່າກໍເໝາະສົມຢູ່ແຫຼະ ຄັນວ່າໄດ້ເຮັດ ຊ່ວງຍາມຝົນ ໂອ້ ສຸດຍອດເລີຍນີ້ ວິວດີອີ່ຫຼີໂລດ ອາກາດສຸດຍອດໂລດ. ໄປ ດຽວຊິອັບເດດເທື່ອໜ້ອຍ. ຜູ້ຊົມ ຕອນນີ້ຫຼັງຈາກທີ່ເຮົາເຮັດຄອກແລ້ວນີ້ເນາະ ເຮັດເຟືອງເຮົາຊິປູກຢູ່ໃນຄອກນີ້ ປູກແບບວ່າໃສ່ເຕັມເບິດຫັ້ນ. ບາດນີ້ເປັນຫຍັງກໍຕ້ອງລ້ອມຄອກ ຢ້ານໄກ່ເຄຍ ແລ້ວກໍເຮົາຈະເອົາແບບວ່າຕາມແຜນເຮົາຄິດໄວ້ວ່າຢາກໃຫ້ມັນເຮັດມັນອອກໄປຕາມຕາໜ່າງນີ້ ຕາມຕາໜ່າງ ຕາໜ່າງອອກມາແລ້ວໄກ່ຕອດກິນເບິດ ບໍ່ໄດ້ກິນຊ້ຳບາດນີ້. ເອົ້າ ບາດນີ້ຮອດຂັ້ນຕອນຂ້າເຊື້ອເຫັດ ໂອ້ ຂ້າເຊື້ອເຫັດນີ້ໄດ໋ ຂ້າເຊື້ອ ຫຼືວ່າຂ້າເຊື້ອດິນເນາະ ບໍ່ໃຫ້ມັນມີ ແລ້ວກະເທິງຂ້າເຊື້ອດິນ ແລ້ວກະກັນບໍ່ໃຫ້ມົດແດງໄຟມັນມາຕອມ. ມົດແດງໄຟຢູ່ນີ້ກະຮັງໜຶ່ງ ຊິໄປໃສເດ້? ບໍ່ແມ່ນມົດແດງໄຟຢູ່ບ່ອນນີ້. ນີ້ຄືເຟືອງເນາະ ໄປເອົາມາແລ້ວມື້ໜຶ່ງພຸ້ນ ກອງຢູ່ພຸ້ນ. ຂ້າເຊື້ອກ່ອນແດ່ ໂອ້ ແບບປ່ວຍ ຄືປູນຂາວເນາະ ບໍ່ຂ້າເຊື້ອເນາະ ປູນຂາວມັນຂ້າເຊື້ອນະ. ໃຫ້ມົດແດງມັນເຂົ້າມາຕອມເຫັດ ຄັນມົດແດງເຂົ້າມັນບໍ່ອອກເລີຍເນາະ ກັດເຊື້ອເດ້. ເອົາກັນໄປກ່ອນ. ແບບວ່າເຮັດແບບມົ້ວໄປເລີຍນະ ລອງຖືກລອງຜິດນະ ຈັກຊິເປັນຈັ່ງໃດແຫຼະ. ເຮົາກໍຂ້າເຊື້ອໄປຈັກຄືນໜຶ່ງສອງຄືນເນາະ ເຮົາກໍຊິມາ ແລ້ວກໍເຟືອງກໍແຊ່ໄວ້ ຕອນແລງເຮົາກໍເອົາຂຶ້ນ ຫຼືວ່າມື້ອື່ນເຊົ້າເຮົາເອົາຂຶ້ນ ເຮົາກໍມາປູກ. ແລ້ວເຮົາຊິປົກໃຫຍ່ ເຮົາກໍປົກຢູ່ໃນນີ້ໄດ້ບໍ່? ຕຸ່ມເລີຍບໍ່? ຕຸ່ມເທິງນີ້ເນາະ. ໂອ້ ໃສ່ຖົງຢາງຫຼາຍເຕີບຢູ່. ເຮົາຕ້ອງຫົດນ້ຳບໍ່ວະ? ເຮົາຈະຫັນນີ້ເດ້ ຄືຊິບໍ່ໄດ້ຫົດດອກເນາະ ຫຼືວ່າກັບ ຄັນມັນແຫ້ງກໍຫົດເດ້ເນາະ ເປີດເອົາ ເອົາຊົ່ວຫົດເອົາ ອັນນີ້ຫົດເດ້ ບົວ ຫົດຂອບໄປເລີຍ. ພໍບໍ່ສ່ຳນັ້ນ? ພໍແລ້ວ ມັນຊິອັນນີ້ໂພດທາງໃນ ເອົາ ແດດບໍ່ໄດ້. ໂອ້ຍ ຂ້າເຊື້ອ ໃຫ້ມົດແດງໄຟຂຶ້ນ ເພິ່ນວ່າ. ໂອ້ ປີ ປາເຮົາ ລ້ຽງມາ ລ້ຽງຈັກ 3 ປີຈຶ່ງກິນມັນ. ກຳລັງລ້ຽງເບິ່ງ ເບິ່ງຝົນນີ້ ໂຕນີ້ ຈັບ ຈັບຢູ່ ມັນກິນປວກ ແທ້ຖິ້ມປວກໃສ່ນີ້ ໂກນປວກ. ປາເປັນຈຸ້ມຈິ້ມຈຸ້ມຈິ້ມ ປາກັນນະ. ຖາມເບິ່ງເດີວ່າຕອນໃດ ເຮົາຈະຂຶ້ນເທື່ອໃດ ຊິມາກັບເຟືອງນຳນີ້ ສົນເປັນສົນແນວນີ້ ບ່ອນດິນໃໝ່ເພິ່ນເດ້. ສະຫວັດດີທ່ານຜູ້ຊົມ ຕອນເຊົ້າ ມື້ນີ້ເຮົາປູກເຫັດເນາະ ອຸປະກອນເຮົາຄືມີເສື້ອເຫັດ ແລ້ວກະມີອາຫານເສີມ ມີອາຫານເສີມ ແລ້ວມີປຸ ກໍຈະເອົາມາປະສົມກັນເນາະ ເພາະວ່າເຮົາບໍ່ຢາກ ແບບວ່າ ບໍ່ຢາກເອົາຂີ້ງົວຫັ້ນນະ ບໍ່ຢາກເອົາຂີ້ງົວມາເຮັດເປັນອາຫານເສີມຂອງມັນ ມັນຫາຍາກເດ້ ຂີ້ງົວແທ້ ເຮົາກໍເລີຍຊື້ອາຫານເສີມມານຳ. ນີ້ກໍຄືສວນເຮົານະ ຮົກແຮງແທ້ ມີຜ້າກັ້ງ ຜ້າອຸ້ມໝູ ສະຖານທີ່ເຮົາຊິປູກ. ໂອ້ຍ ປູກຂາວຮຽບຮ້ອຍ ເຈົ້າເຫັດຕາຍເບິດມື້ອື່ນ. ທີ່ເຮົາປະສົມແລ້ວ ແລ້ວກໍລໍທີ່ປະສົມກັບເປັນເຫັດຟາງ ເຫັດພິເສດ ເຮົາໄປຫາຊື້ຕາມຮ້ານກະເສດເນາະ ກະເສດທົ່ວໄປ ມີຂາຍເຊື້ອເຫັດ. ຖາມເຂົາວ່າມີອາຫານເສີມບໍ່ ເຂົາກໍວ່າ ໂອ້ຍ ແນ່ ມັນເບື່ອ ໂອ້ໂຫ ເຂົາວ່າ ເຄື່ອງໃສ່ ກຳລັງເຮັດບຸກອັນນີ້ເນາະ ຂ້າມ ເປີດເລີຍເນາະ ເຂົ້າໄປເນາະ ເຂົ້າໄປເອົາ. ເອົາເນາະ ນີ້ຄືຫຼັງຈາກທີ່ເຮົາປຸງສຳເລັດເສັດສິ້ນເນາະ ກໍຊິປະມານນີ້ ໄປຕິດຕາມຕອນວ່າມັນຊິອອກໄປສ່ຳໃດເນາະ. ຂໍຈົບຄລິບພຽງສ່ຳນີ້ເນາະ ຂໍຂອບໃຈ. ໄປ ເມືອບັດນີ້.